ແຊປະສົບການຈາກທີ່ເຄີຍລົມໝາແກ່ມາເນາະ ກໍຄືເປັນວົງການທີ່ເຂົ້າແລ້ວ ແລ້ວກໍບໍ່ຂໍເຂົ້າອີກ. ແຕ່ກໍບໍ່ຮູ້ເນາະ ຖ້າສົມມຸດວ່າຕໍ່ໜ້າມີຄົນທີ່ແບບໂອເຄ ກໍບາງທີກໍຈະລົມໄດ້. ກໍຄືແບບເຄີຍແບບວ່າໄປລອງລົມຄົນທີ່ແບບອາຍຸຫຼາຍຫັ້ນນະ ປະມານ 40 ປາຍ ເກືອບຊິເຂົ້າ 50 ໂປຣໄຟດີເດ້ ໂປຣໄຟດີ ແບບຕີກອບ ໄປເຂົ້າງານສັງຄົມກັບນັກການເມືອງນູ້ນນີ້ນັ້ນຫັ້ນນະ. ແລ້ວແບບພໍລອງລົມເບິ່ງເນາະ ລອງລົມເບິ່ງປະມານເກືອບເດືອນນີ້ແຫຼະ ລົມແບບບໍ່ຮູ້ວ່າຕອນນັ້ນລົມໄດ້ຈັ່ງໃດ ທັງທີ່ແບບສິ່ງທີ່ລາວເຮັດຫັ້ນນະ ມັນບໍ່ມີຫຍັງໂອເຄເລີຍ. ໂອເຄ ກໍຄືອັນແລກເນາະ ທີ່ເຄີຍເຈີມາ ເພິ່ນວ່າ ເພິ່ນບໍ່ມີເງິນຊື້ເຄື່ອງເຂົ້າຫ້ອງ ແບບພວກແຟັບສະບູນີ້ນະ ເຂົ້າອາພາດເມັນເພິ່ນ. ເພິ່ນວ່າບັນຊີເພິ່ນຫັ້ນນະຖືກອາຍັດອີ່ຫຍັງນີ້ແຫຼະ ແລ້ວແບບ ເຈົ້າຊື້ໃຫ້ຂ້ອຍກ່ອນເດີ ແບບຫາຊື້ໃຫ້ຫັ້ນນະ ແລ້ວຂ້ອຍຊິເອົາເງິນໃຫ້ ເພິ່ນວ່າ. ຂ້ອຍກໍຊື້ໃຫ້ເນາະ ກະບໍ່ເຫັນໃຫ້ຈັກເທື່ອ. ຕໍ່ມາເນາະ ຊວນໄປກິນເຝີ ແລ້ວແບບເພິ່ນໃຫ້ໄປສົ່ງຢູ່ສະໜາມກອບ ເພິ່ນຊິໄປຕີກອບຫັ້ນນະ. ພໍໄປກິນເຝີກໍຄືແບບ ກິນແລ້ວຄ່າເຝີໃຫ້ຂ້ອຍຈ່າຍທັງສອງຄົນ ແລ້ວບັດນີ້ມາໃຫ້ຂ້ອຍໂອນຈ່າຍຄ່າສະໜາມກອບອີກວ່າຊັ້ນ. ບັນຊີເພິ່ນໂອນບໍ່ໄດ້ ໃຫ້ຂ້ອຍໂອນກ່ອນ ແລ້ວເພິ່ນຊິໂອນໃຫ້ນຳຫຼັງ. ກໍຄືແບບໂອນມັດຈຳຄ່າສະໜາມກອບຫຍັງລາວແຫຼະ ປະມານ 5-6 ແສນ. ອັນນີ້ກໍໂອນເນາະ ຄັ້ງແລກຄັ້ງສອງບໍ່ຄິດຫຍັງ. ຕໍ່ມາເພິ່ນແຊັດຫາວ່າ ຕອນນັ້ນຂັບລົດໃຫຍ່ເນາະ ແລ້ວບັດນີ້ເພິ່ນໃຫ້ໄປຮັບ ໄປສົ່ງເພິ່ນເຕະບານ ເພິ່ນມີແບບໄປເຕະບານກັບໝູ່ ໝູ່ຊວນ ໝູ່ມາແຕ່ຊິໄດ້ບຸ. ແລ້ວຂ້ອຍກໍພາຂັບລົດໄປຮັບເພິ່ນ. ເພິ່ນລະວ່າບໍ່ມີເກີບເຕະບານ ເກີບກັບເສື້ອຫັ້ນນະ ຢູ່ຕ່າງແຂວງເບິດ ບໍ່ໄດ້ເອົາມານຳ. ເພິ່ນຢູ່ອາພາດເມັນນີ້ແຫຼະ. ແລ້ວຂ້ອຍກໍພາໄປແວ່ເນາະ ໄປແວ່ຊື້ຢູ່ຮ້ານເຄື່ອງກິລາຄົນຫວຽດ. ເພິ່ນກໍເລືອກຊື້ເກີບ ຊື້ເສື້ອ ຊື້ລອງຕີນ ແມ່ນຫຍັງຫັ້ນນະ. ບັດຈ່າຍເງິນລະວ່າ ເຈົ້າຈ່າຍໃຫ້ຂ້ອຍກ່ອນເດີ ແລ້ວຂ້ອຍຊິໂອນໃຫ້ນຳຫຼັງ. ເອົ້າ ແຕ່ແບບໄປຮອດຮ້ານແລ້ວເຮົາຊິບໍ່ຈ່າຍກໍບໍ່ໄດ້ຫັ້ນນະ. ກໍເລີຍແບບຈ່າຍໆລາວໄປຊະ ປະມານກໍເກືອບໜອງລ້ານນີ້ແຫຼະມື້ນັ້ນ. ອັນນີ້ເປັນຄົນແບບວ່າໃຊ້ເງິນຊື້ໃຈຄົນເນາະ ຈ່າຍໄດ້ ແຕ່ວ່າຂ້ອຍຮູ້ນິໄສເຈົ້າກໍພໍນະ. ແລ້ວກໍມີຫຼາຍໆອັນມາຈຸກມາຈິກ ຊື້ຂອງຢູ່ຂອງກິນນູ້ນນີ້ນັ້ນ ອີ່ຫຍັງກໍໃຫ້ຂ້ອຍຈ່າຍກ່ອນ ແລ້ວຊິໃຫ້ຄືນ ໃຫ້ຂ້ອຍຈ່າຍກ່ອນ ແລ້ວຊິໃຫ້ຄືນ ແລ້ວສຸດທ້າຍບໍ່ໄດ້ຈັກເທື່ອ. ກໍເລີຍແບບ ໂອ້ ບໍ່ແມ່ນແຫຼະ ບໍ່ແມ່ນແຫຼະ. ເພິ່ນວ່າເພິ່ນແບບມີເຮັດທຸລະກິດນູ້ນນີ້ນັ້ນ ຂາຍຝັນນູ້ນນີ້ນັ້ນຫັ້ນນະ ແບບຊິໄດ້ເງິນແມ່ນຫຍັງ ຂ້ອຍຊິເອົາໃຫ້ເຈົ້າຄືນຫຼາຍເທົ່າ ເທົ່ານັ້ນລ້ານ ເທົ່ານີ້ລ້ານ ບັດຂ້ອຍໄດ້ ແລ້ວແບບບໍ່ໃຫ້ຈັກເທື່ອ. ໜ້າຕາກໍບໍ່ໄດ້ດີ ໜ້າຕາກໍບໍ່ໄດ້ດີແທ້ ແລ້ວກໍແບບ ກໍອາຍຸກໍຫຼາຍແລ້ວຫັ້ນນະ. ເພິ່ນວ່າເພິ່ນນັ້ນປະເມຍເນາະ ເພິ່ນໂສດກໍຊິລົມ. ກໍເລີຍແບບຫຼາຍເທື່ອແລ້ວ ແມ່ນຫຍັງກໍໃຫ້ເຮົາຈ່າຍ ທັງທີ່ແບບເຮົາກໍນ້ອຍກ່ອນຫັ້ນນະ. ກໍເລີຍບລັອກລາວ ບລັອກລາວ ແລ້ວເພິ່ນກໍເອົາເບີອື່ນແຊັດມາເດ້. ແລ້ວເພິ່ນກໍຖາມວ່າ ເອົ້າ ເປັນຫຍັງເຈົ້າຄືບລັອກຂ້ອຍ ເຫດຜົນຫຍັງ ແບບເຈົ້າຄືໄປບໍ່ລະ ນູ້ນນີ້ນັ້ນ ຂ້ອຍເຮັດຫຍັງຜິດພຸ້ນ. ຍັງບໍ່ຮູ້ວ່າເຮັດຫຍັງຜິດອີກເດ້. ກໍຄືແບບ ກໍບອກລາວວ່າ ຂ້ອຍບໍ່ຢາກໂຟກັສເລື່ອງຄວາມຮັກນູ້ນນີ້ນັ້ນຫັ້ນນະ ແລ້ວກໍບໍ່ໄດ້ແບບລົມຕໍ່ ແລ້ວລາວກໍແບບພະຍາຍາມຢາກລົມແບບ ຂ້ອຍບໍ່ເຈີຄົນດີສ່ຳເຈົ້າມາກ່ອນ ເຈົ້າດີກັບຂ້ອຍຫຼາຍ ແມ່ນຫຍັງ ຂ້ອຍຢາກລົມເຈົ້າຄືນ. ມີເທື່ອໜຶ່ງທີ່ກັບໄປລົມຄືນ ແລ້ວບັດນີ້ເພິ່ນກໍຄິດວ່າຢາກໄດ້ເງິນຄືນຫັ້ນນະ ເພາະວ່າຈ່າຍໃຫ້ລາວໄປກໍຫຼາຍລ້ານເຕີບ. ແລ້ວບັດນີ້ເພິ່ນວ່າເພິ່ນຊິເອົາເງິນຄືນຂ້ອຍເນາະ ຂ້ອຍກໍເລີຍລົມຄືນ. ເພິ່ນໃຫ້ຂ້ອຍເອີ້ນແທັກຊີໃຫ້ ເພິ່ນເອີ້ນແທັກຊີບໍ່ເປັນ ເພິ່ນຊິໄປຫາໝູ່ເພິ່ນຢູ່ຄາຣາໂອເກະ. ຂ້ອຍລະວ່າ ຂ້ອຍຊິເອີ້ນແທັກຊີໃຫ້ເດີ ແລະ ເຈົ້າມາແລ້ວເຈົ້າເອົາເງິນໃຫ້ຂ້ອຍເດີ ແບບບອກໃຫ້ໂອນລະບໍ່ໂອນຈັກເທື່ອເດ້. ໂດຍ ຂ້ອຍໃຊ້ເຈົ້າວ່າ ຂ້ອຍກໍເອີ້ນແທັກຊີໃຫ້ ບັດສຸດທ້າຍມາແທັກຊີກໍໃຫ້ຂ້ອຍຈ່າຍ ຕາຍ. ປະມານ 100,000 ນີ້ແຫຼະ ແບບຂ້ອຍເປັນຄົນເອີ້ນຫັ້ນນະ ແລ້ວແບບແທັກຊີເຂົາເຈົ້າກໍແຊັດຫາເບີຂ້ອຍເນາະ ເພາະວ່າລາວລົງໄປ ລາວກໍໄປເກັບນຳຜູ້ທີ່ແບບເອີ້ນຫັ້ນນະ. ເປັນປະສົບການທີ່ຫ່ວຍແຕກຂະໜາດເລີຍ ແບບ ຄືຫຍັງວະ ແບບຖືກໝາແກ່ທີ່ແບບມາຫຼອກກິນຫັ້ນນະ ກໍຄືແບບ ກໍໂງ່ຫັ້ນແຫຼະ ຢ່າມັນເສຍເຄາະບໍ່ຕົກ ກໍຄື